ເຈົ້າ ສະບາຍດີເນາະ, ມື້ນີ້ເຮົາຈະມາເວົ້າເລື່ອງວິທີການໃຊ້ແອັບ AirPay ເນາະ, ກ່ຽວກັບການບໍລິການໂອນເງິນ ຫຼືວ່າກ່ຽວກັບການເຮົາຊຳລະຄ່າໃຊ້ຈ່າຍຕ່າງໆເນາະ. ໃນເຈົ້າແອັບ Mastercard ນີ້ເນາະ, ມັນຈະເຊື່ອມຕໍ່ກັບແອັບ AirPay ເນາະ. ຫຼັງຈາກທີ່ລູກຄ້າຕິດຕັ້ງແອັບໂຕນີ້ເຂົ້າໃນເຄື່ອງແລ້ວເນາະ, ແລ້ວເຮົາຈະເຂົ້າມາເບິ່ງວິທີການນຳໃຊ້ແອັບໂຕນີ້ກັນເລີຍເນາະ ວ່າມັນໃຊ້ງານແບບໃດແດ່. ເຮົາເຂົ້າໄປທີ່ແອັບເລີຍເນາະ. ເມື່ອເຮົາເຂົ້າມາໃນແອັບໂຕນີ້ແລ້ວເນາະ, ເຮົາຈະມາເຈີກັບໜ້ານີ້. ໜ້ານີ້ກໍຄືໜ້າແລກເນາະ ທີ່ວ່າເຮົາຈະເຫັນເມນູຕ່າງໆເນາະ ໃນການໃຊ້ແອັບໂຕນີ້ເນາະ. ໃນສ່ວນໂຕນີ້ເນາະ ມັນຈະເປັນເບິ່ງຍອດເງິນເຮົາເນາະ ໃນບັນຊີ Mastercard ເຮົາ ວ່າເຮົາຈະເຕີມເງິນເທົ່າໃດຢູ່ໃນບັນຊີເຮົາເນາະ, ເຮົາກໍສາມາດກວດເບິ່ງໄດ້ເນາະ. ໂຕນີ້ ໃນສ່ວນນີ້ແມ່ນກວດເບິ່ງຍອດເງິນ ແລະ ຖ້າວ່າເຮົາຕ້ອງການໂອນເງິນເນາະ, ເຮົາກໍຕ້ອງມາທີ່ປຸ່ມນີ້ເນາະ. ຍົກຕົວຢ່າງ ເຮົາຈະໂອນເງິນຜ່ານທະນາຄານບໍ ຫຼືວ່າຜ່ານ Mastercard ເອງເນາະ, ເຮົາກໍສາມາດໂອນໄດ້ເນາະ. ເຮົາເຂົ້າມາປຸ່ມນີ້ແລ້ວເນາະ, ຖ້າວ່າເຮົາຈະໂອນ Mastercard ໂອນໄປຫາ Mastercard ເນາະ, ເຮົາກໍສາມາດເຂົ້າໂອນໃຫ້ບັນຊີ AirPay ເລີຍເນາະ. ເຮົາກໍເຂົ້າໄປໂຕນີ້ ແລະ ມັນຈະໃຫ້ໃສ່ ID ຂອງ Mastercard ນີ້ເນາະ ທີ່ວ່າເຮົາສ້າງແລ້ວ ມັນຈະມີ ID ຕິດຢູ່ໃນຫັ້ນເນາະ. ເຮົາກໍສາມາດເອົາ ID ໃສ່ໄດ້ເນາະ. ຫຼັງຈາກນັ້ນເຮົາກໍໃສ່ຈຳນວນເງິນທີ່ຕ້ອງການໂອນ ແລ້ວກໍກົດການໂອນຜ່ານໄປເລີຍເນາະ. ມັນກໍຈະໂອນໄປໃຫ້ປະມານ 1 ນາທີ ມັນກໍຈະໄດ້ແລ້ວເນາະ. ແລະ ມາໂຕທີສອງບາດນີ້. ໂຕທີສອງ ໂອນໄປຍັງທະນາຄານເນາະ. ໂຕນີ້ ມາເບິ່ງກັນໂຕນີ້ເລີຍເນາະ. ໂອນໄປທະນາຄານ ເຮົາຈະມາຂຽນຊື່ ຍົກຕົວຢ່າງວ່າເຮົາຈະໂອນໄປປະເທດໄທເນາະ. ປະເທດໄທເຂົາເຈົ້າສົ່ງເລກບັນຊີມາໃຫ້ເນາະ ວ່າເຂົາເຈົ້າສົ່ງເລກບັນຊີມາຢູ່ທະນາຄານໃດ ເຮົາກໍມາເລືອກເອົາເນາະ ໃນປຸ່ມນີ້ເນາະ ວ່າມັນມີທະນາຄານໃດແດ່ທີ່ມັນສາມາດໂອນໄດ້ເນາະ. ມັນກໍຊິມີຫຼາຍທະນາຄານເນາະ, ເຮົາກໍມາເລືອກເບິ່ງເນາະ. ທະນາຄານກະສິກອນ, ທະນາຄານໄທພານິດ, ທະນາຄານກຸງໄທ ຕ່າງໆເນາະ, ເຮົາກໍສາມາດໂອນໄດ້ໝົດທີ່ມີໃນນີ້ເນາະ. ນີ້ຄືການໂອນເງິນ Mastercard ໄປຫາທະນາຄານທາງປະເທດໄທເນາະ, ເຮົາກໍສາມາດໂອນໄດ້. ຍົກຕົວຢ່າງ ເຮົາຈະໂອນໄປທະນາຄານກະສິກອນ, ເຮົາກໍເລືອກກະສິກອນເນາະ. ແລະ ຫຼັງຈາກນັ້ນເຮົາກໍໃສ່ຊື່ຜູ້ທີ່ເຮົາຈະໂອນເນາະ, ແລ້ວກໍໝາຍເລກບັນຊີຂອງເຂົາເຈົ້າເນາະ, ແລ້ວກໍຈຳນວນເງິນໃນຊ່ອງນີ້ເນາະ. ຫຼັງຈາກນັ້ນເຮົາກໍກົດຂັ້ນຕອນຕໍ່ໄປ ແລ້ວກໍໂອນເລີຍເນາະ. ມາເບິ່ງເມນູລ້ານລຸ່ມກັນເນາະ. ໂຕນີ້ກໍຈະບອກລາຍລະອຽດກ່ຽວກັບຂອງເຮົາການເຄື່ອນໄຫວເນາະ. ແລະ ໃນເມນູລ້ານລຸ່ມ Mastercard ນີ້ AirPay Card ນີ້ເນາະ ກໍຄືມັນຈະມີໃຫ້ເຮົາໃສ່ລະຫັດເນາະ. ໃນສ່ວນນີ້ ເຮົາກໍຈະມີລະຫັດລັບທີ່ເຮົາຕັ້ງໄວ້ເນາະ. ຖ້າວ່າເຮົາບໍ່ຮູ້ລະຫັດໂຕນີ້ເນາະ ເຮົາກໍບໍ່ສາມາດນຳໃຊ້ບັດໂຕນີ້ໄດ້ເນາະ. ສະນັ້ນເຮົາຕ້ອງມີລະຫັດລັບຂອງເຮົາເນາະ. ສຳລັບໃນສ່ວນນີ້ກໍຈະມາອະທິບາຍສ່ຳນີ້ກັນກ່ອນເນາະ ແລະ ເທື່ອໜ້າຖ້າມີຄຳຖາມຫຍັງ ເຮົາຈະສົ່ງໄປໃຫ້ຕື່ມເນາະ ວ່າລູກຄ້າມີຂໍ້ສົງໄສໂຕໃດໃນການໃຊ້ແອັບໂຕນີ້ເນາະ ແລ້ວເຮົາກໍຈະບອກຕື່ມເນາະ. ສຳລັບວິດີໂອນີ້ກໍຮູ້ກັນຄ່າວໆສ່ຳນີ້ກ່ອນເນາະ.